ຫົວໃຈສຳຄັນທາງພະພຸດທະສາສະໜາກໍມີສີ່ຢ່າງ. ໜຶ່ງ ຄືທຸກ. ທຸກນີ້ຄືຫຍັງນະ? ທຸກຄືຄວາມບໍ່ສະບາຍກາຍ ບໍ່ສະບາຍໃຈ, ຄວາມຜິດຫວັງ, ຄວາມສົມຫວັງ ຫຼື ສິ່ງທີ່ຕັ້ງໃຈແລ້ວບໍ່ສຳເລັດ, ອັນນີ້ຄືຄວາມທຸກ. ສິ່ງທີ່ເຮົາພັດພາກນີ້ເປັນຈັ່ງໃດ? ເສຍໃຈບໍ່? ສິ່ງທີ່ບໍ່ສົມຫວັງສົມປາດຖະໜານີ້ເສຍໃຈບໍ່? ເສຍໃຈ. ເຮົາຢາກໄດ້ສິ່ງນັ້ນ ແລ້ວບໍ່ໄດ້ສິ່ງນັ້ນ ເປັນຈັ່ງໃດ? ເສຍໃຈ. ເສຍໃຈ. ທຸກນີ້ມັນເບິ່ງເຫັນຢູ່ທີ່ຕົວເຮົາ ເຊັ່ນວ່າເກີດ ແກ່ ເຈັບ ຕາຍ. ຮັກແລ້ວຜິດຫວັງນີ້ເປັນຈັ່ງໃດ? ທຸກບໍ່? ທຸກ. ຢາກໄດ້ແລ້ວບໍ່ໄດ້ເດ ທຸກບໍ່? ທຸກ. ມີແລ້ວເສຍໄປເດ ເປັນຈັ່ງໃດ? ທຸກບໍ່? ທຸກ. ເອົາເວົ້າງ່າຍໆ ຄືຄວາມທຸກມັນເກີດຂຶ້ນກັບຕົວເຮົາ. ທຳມະຂອງພະພຸດທະອົງນີ້ນະ ຂໍ້ນີ້ສຳຄັນ. ຂໍ້ນີ້ສຳຄັນເພາະວ່າຫຍັງ? ຖ້າບາງຄົນກໍຜ່ານສະພາວະຕົວນີ້ບໍ່ໄດ້. ຊີວິດຂອງຄົນເຮົານີ້ມີທຸກເປັນທຳມະດາ, ພະພຸດທະອົງ. ທຸກກາຍ, ທຸກໃຈ, ທຸກຈິດ. ສອງ ສະມຸໄທ. ສະມຸໄທກໍຄືຄວາມເກີດສາເຫດ ຄືເຮັດໃຫ້ມັນເກີດທຸກ. ສາເຫດທີ່ທຸກມັນເກີດ, ສາເຫດຂອງທຸກ, ຕົ້ນຕໍສາເຫດນີ້ມັນເກີດມາຈາກຫຍັງ? ຕົ້ນມັນເກີດມາຈາກຕັນຫາ, ຄວາມຢາກມີຢາກເປັນ, ຄວາມຢາກໄດ້, ຄວາມຢາກໄດ້ສິ່ງນັ້ນສິ່ງນີ້. ເຊັ່ນວ່າຢາກໄດ້ເງິນ, ຢາກເປັນນັ້ນຢາກເປັນນີ້, ບໍ່ຢາກເສຍອັນນັ້ນ, ບໍ່ຢາກເສຍອັນນີ້, ບໍ່ຢາກເກີດ, ບໍ່ຢາກເຈັບ, ບໍ່ຢາກເປັນ, ບໍ່ຢາກແກ່, ບໍ່ຢາກໃຫ້ໝູ່ຢືມເງິນ, ເປັນທຸກບໍ່ລະ? ເປັນທຸກ. ບໍ່ຢາກຜິດຫວັງ, ເປັນທຸກບໍ່? ເປັນທຸກ. ບໍ່ຢາກຕາຍ, ກຸ້ມໃຈບໍ່? ກຸ້ມໃຈ. ເມື່ອໃຈເຮົາໄປຍຶດຕິດກັບນີ້ແລ້ວກໍເປັນຈັ່ງໃດ? ກໍເປັນທຸກ. ປຽບໄດ້ຄືໄຟນີ້ລະ, ຍິ່ງເຮົາເຕີມເຊື້ອໄຟເປັນຈັ່ງໃດ? ຍິ່ງຮ້ອນ. ເພາະສະນັ້ນເຮົາກໍຕ້ອງປ່ອຍວາງໃຫ້ໄດ້. ທຸກ ສະມຸໄທ ນິໂລດ ຂໍ້ທີສາມ. ນິໂລດຄືຄວາມດັບທຸກ. ຄວາມດັບທຸກ. ເມື່ອເຮົາປ່ອຍຄວາມຍຶດໝັ້ນຖືໝັ້ນ, ເຮັດຈິດໃຫ້ໃຈສະຫງົບເບົາ ເປັນອິດສະຫຼະ, ຄືຕອນນີ້ລະເຮົາກຳລັງນັ່ງສະມາທິພາວະນາຟັງ. ໃຫ້ປ່ອຍຈິດປ່ອຍໃຈ, ສະຫງົບຈິດສະຫງົບໃຈ, ສະຫງົບອາລົມ, ມັນກໍສະບາຍຈິດສະບາຍໃຈ, ເບົາ. ໃນເມື່ອເຮົາສະຫງົບຈິດສະຫງົບໃຈແລ້ວກໍບໍ່ມີບັນຫາຫຍັງ, ໃຈເຮົາກໍບໍ່ເປັນທຸກ. ໃຈເຮົາກໍບໍ່ຖືກຕັນຫາຄອບງຳ, ປັນຫາຫຍັງຄອບງຳ. ຄືນ້ຳໃສໆ ທີ່ຢຸດຢູ່ໃນສະຢູ່ໃນໜອງ, ຄືນ້ຳໃສໆຢູ່ໃນແກ້ວ ຄືຢູ່ໃນຂັນ. ເຮົາເບິ່ງລົງເຫັນບໍ່? ເຫັນ. ເຫັນຫີນ ເຫັນຊາຍ ເຫັນຂວດ. ທຸກ ສະມຸໄທ ນິໂລດ ມັກ. ບັດນີ້ ສີ່ ຄືມັກ ຄືທາງດັບທຸກ, ຫົນທາງແຫ່ງດັບທຸກ. ຄືເຮົາສວດໄປເມື່ອກີ້ນີ້ ເອວະເມ ສຸຕັງ ເອກັງ ສະມະຍັງ ພະຄະວາ ພາຣານະສີຍັງ ວິຫະຣະຕິ. ໃນສະໄໝໜຶ່ງ ພະອານົນໄດ້ຮັບຟັງພະທຳມະເທດສະໜາຢູ່ປ່າອິສິປະຕະນະມະຄາຍະວັນ ຢູ່ເມືອງພາຣານະສີເນາະ. ພະພຸດທະອົງໄດ້ຕັດອະລິຍະສັດສີ່ ວ່າດ້ວຍທຸກ ສະມຸໄທ ນິໂຣດ ມັກ. ມັກນີ້ກໍຄືຫົນທາງແຫ່ງດັບທຸກ. ເອີ້ນວ່າມັກມີອົງແປດ ສຳມາທິດຖິເປັນຕົ້ນ ສຳມາທິດຖິ ສຳມາສັງກັບປະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ ເອີ້ນງ່າຍໆຄືມັກມີອົງແປດ. ຄືເຮົາສວດໄປເມື່ອກີ້ນີ້ລະ ສວດທຳມະຈັກເມື່ອກີ້ນີ້ນະ ບາງຄົນ ສະຫຼຸບງ່າຍໆກໍຄື ໃຫ້ໃຊ້ຊີວິດດ້ວຍສະຕິ ແລະ ປັນຍາ ແລະ ຄວາມດີ. ໃຊ້ຊີວິດໃຫ້ມີສະຕິ ໃຫ້ມີປັນຍາ ໃຫ້ມີຄວາມດີນະ ພໍອອກໄມ່ອອກນະ ເພາະວ່າຫຼາຍຄູ່ຫຼາຍຄົນກໍຍັງບໍ່ເຂົ້າໃຈທຳມະພະພຸດທະເຈົ້າເປັນຈັ່ງໃດ. ຖ້າສຶກສາດີໆນະ ມັນຈະສະຫງົບຈິດສະຫງົບໃຈ ເຮັດໃຫ້ເຮົານີ້ເປັນຄົນທີ່ມີເຫດ ມີຜົນ ມີຄວາມອົດທົນ ມີຄວາມຮູ້ ມີຄວາມສາມາດເອົາຕົນເອງນີ້ໃຫ້ພົ້ນຈາກທຸກໄດ້. ຍົກຕົວຢ່າງວ່າເວລາເຮົາຖືກນິນທານີ້ເປັນຈັ່ງໃດ? ທຸກບໍ່? ທຸກ ເສຍໃຈ. ເພາະຫຍັງ? ເພາະເຂົາເວົ້າບໍ່ດີ. ແຕ່ພະພຸດທະເຈົ້າເພິ່ນກໍຍັງບອກວ່າ ນັດຖິໂລເກ ອະນິນທິໂຕ ບົນໂລກໃບນີ້ບໍ່ມີໃຜບໍ່ຖືກນິນທາ. ພໍອອກໄມ່ອອກ? ຜູ້ໃດກໍຖືກນິນທາໝົດ. ເຮັດດີ ຜູ້ບໍ່ມັກເຮົາ ເຂົາກໍເວົ້າ. ເພາະວ່າຫຍັງ? ເພາະວ່ານີ້ຄືສັດຈະທຳຄວາມຈິງທີ່ພະພຸດທະອົງເພິ່ນໄດ້ຕັດພະທຳມະເທດສະໜາໄວ້. ຕະຫຼອດ 45 ພັນສາ ພະພຸດທະອົງ ພະພຸດທະເຈົ້າເພິ່ນເວົ້າມີເຫດມີຜົນ ເວົ້າໂດຍສັດຈະທຳຄວາມຈິງ. ມີລາບເສີມລາບ ມີຍົດເສີມຍົດ ສັນເສີນນິນທາ ມັນເປັນທຳມະດາ ຄູ່ກັບສັດຈະທຳຄວາມຈິງຂອງຊີວິດ. ບໍ່ມີຫຍັງທີ່ຈະທ່ຽງແທ້ຖາວອນເດີ ໂຍມພໍ່ໂຍມແມ່ໂຍມພີ່. ອັນໃດທີ່ເຮັດແລ້ວມີຄວາມສຸກ ບໍ່ຜິດບ້ານຜ່ານເມືອງ ເຮົາກໍເຮັດ. ອັນໃດເຮັດແລ້ວ ຄອບຄົວເຮົາ ອ້າຍອີ່ພີ່ນ້ອງ ຄົນລອບຂ້າງ ສັງຄົມ ປະເທດຊາດບ້ານເມືອງ ອັນໃດທີ່ເຮັດແລ້ວມັນເກີດປະໂຫຍດຕໍ່ປະເທດຊາດ ໃຫ້ເຮັດໃຫ້ທຳ. ກໍຍົກຕົວຢ່າງ ເຮົາໄດ້ສ້າງວັດນີ້ແຫຼະ ໂຍມພໍ່ໂຍມແມ່ໂຍມພີ່ ເຮົາສ້າງວັດນີ້ນະ ວັດປ່າບຸນນະລິນນີ້ ໄດ້ສ້າງວັດປ່າບຸນນະລິນຂຶ້ນມານີ້ ເກີດປະໂຫຍດຕໍ່ໃຜ? ອອກຕົນຍາດໂຍມໄດ້ມາສວດມົນ ມາຖືສິນ ມາປະຕິບັດທຳ ສະຫງົບຈິດສະຫງົບໃຈ ມີບ່ອນສວດມົນ ມີບ່ອນກາບ ມີບ່ອນໄຫວ້ ມີບ່ອນສັກກາລະບູຊາ ລະນຶກນຶກເຖິງຢາດນ້ຳອຸທິດບຸນກຸສົນໃຫ້ພໍ່ໃຫ້ແມ່ທີ່ລົ້ມຫາຍຕາຍຈາກ ອຸທິດບຸນກຸສົນໃຫ້ເຈົ້າກຳນາຍເວນ ອຸທິດບຸນກຸສົນໃຫ້ເທບໄທເທວາສັບພະສັດທັງຫຼາຍ. ເຮົາໄດ້ສ້າງວັດສ້າງວາ ວັດປ່າບຸນນະລິນນີ້ ເຫັນບໍ່? ມາແລກໆນີ້ ບໍ່ມີຫຍັງ ສາລາກໍບໍ່ມີ. ມາແລກໆນີ້ ໂອ້ຍ ພໍອອກໄມ່ອອກເອີຍ ກ່ອນຊິເປັນວັດ ກ່ອນຊິເປັນວາ ພະອາຈານກໍຢູ່ພຸ້ນລະ ຢູ່ສາລາເຫຼືອງ. ບັດນີ້ມາໄດ້ສ້າງຂຶ້ນ ສ້າງຂຶ້ນ ຜ່ານໄປໄລຍະ 1 ປີ ພໍອອກແມ່ອອກ ໄດ້ສ້າງໄດ້ເຮັດຊ່ຳນີ້. ອາຈານບົວໄລເພິ່ນເປັນຜູ້ເຮັດກ່ຽວກັບເອກະສອກເອກະສານ. ອາຈານບົວໄລເພິ່ນເປັນຜູ້ເຮັດກ່ຽວກັບເກັບກຳຂໍ້ມູນລາຍຮັບລາຍຈ່າຍ ກໍສົມທົບທຶນກັບທາງບ້ານ ທາງອອກຕົນຍາດໂຍມຄະນະກຳມະການ. ຫຼືທາງບ້ານເປັນຜູ້ຮັບຜິດຊອບຊ່ວຍ. ເຮັດດ້ວຍຄວາມໂປ່ງໃສ, ສາລາກໍແລ້ວໄວ, ທຳກໍແລ້ວໄວ. ເຫັນບໍ່ ສາລາທີ່ເຮົາໄດ້ເຮັດ ໄດ້ທຳ ໄດ້ສ້າງ ຍ້ອນຫຍັງ? ຍ້ອນເຮັດແລ້ວມີຄວາມຈິດໂປ່ງໃສ, ອອກຕົນຍາດໂຍມມາຊ່ວຍ, ເຂົາເຈົ້າຍົກໃສ່ເກົ້າເທົ້າໃສ່ຫົວ. ມັນເກີດບຸນເກີດກຸສົນ ເກີດບຸນເກີດບາລະມີ. ສ້າງວັດນີ້ມັນສ້າງງ່າຍເດີ ໂຍມພໍ່ໂຍມແມ່ໂຍມພີ່, ແຕ່ສ້າງສັດທາໃຫ້ຄົນເຊື່ອໝັ້ນນັບຖືຍາກ. ເພາະວ່າຫຍັງ? ສ້າງວັດນີ້ຈົກເງິນປຶບໆໆໆ ແປັບດຽວສ້າງປຶບໆໆໆ ສ້າງເສັດຮຽບຮ້ອຍ ບໍ່ມີຄົນເຂົ້າກາບເຂົ້າໄຫວ້, ບໍ່ມີຄົນເຂົ້າທຳບຸນທຳກຸສົນ, ບໍ່ມີຄົນໄປກາບໄປນົບໄປໄຫວ້, ກໍສ້າງໄວ້ກໍບໍ່ເກີດປະໂຫຍດ. ຢ່າງພະອາຈານໄດ້ເຮັດນີ້ແຫຼະ, ພະອາຈານໄດ້ສ້າງໄດ້ສາໄດ້ພັດທະນາຂຶ້ນນີ້ ມີອອກຕົນຍາດໂຍມມາກາບມາໄຫວ້ ມາຂໍພອນ ມາຖືສິນ ມາປະຕິບັດທຳ ສວດມົນພາວະນານີ້ ໂອ້ຍ ສຸດອົກສຸດໃຈ, ຊີວິດນີ້ສຸດອົກສຸດໃຈ ແລະ ໄດ້ຖວາຍພະພຸດທະເຈົ້າສ່ຳນີ້ນະ, ຖວາຍທັງແຮງ ຖວາຍທັງຈິດ ຖວາຍທັງໃຈ, ຖວາຍນ້ອມເປັນພຸດທະບູຊາ ທຳມະບູຊາ ສັງຄະບູຊາ. ເຫັນບໍ່ ພໍ່ອອກແມ່ອອກເພິ່ນ ກວ່າຊິໄດ້ເງິນມາແຕ່ລະບາດ ແຕ່ລະກີບ ແຕ່ລະສະຕັງ ເພິ່ນໄດ້ມາແລ້ວ ເພິ່ນຍົກໃສ່ເກົ້າເທົ້າໃສ່ຫົວ, ໂດຍສະເພາະອອກຕົນຍາດໂຍມຜູ້ທີ່ໄດ້ຂາຍທີ່ໄດ້ຂາຍທາງ ກໍມາກິນມາທານ ມາຮ່ວມອຸໂປໂມທະນາ ໄດ້ສ້າງສາລາຊ່ວຍພະອາຈານ. ຖາມວ່າພະອາຈານເວລາຕາຍເອົາໄປໄດ້ບໍ່? ເອົາໄປນຳບໍ່ໄດ້. ເພາະວ່າຫຍັງ? ເພາະວ່າມັນກໍເປັນມໍລະດົກຕົກທອດຂອງປະເທດຊາດບ້ານເມືອງເຮົາ. ເຫັນບໍ່ ສາລາຫຼວງພະບາງ ຄົນລຸ້ນກ່ອນ ພໍ່ແມ່ຄູບາອາຈານເພິ່ນສ້າງລຸ້ນກ່ອນ ເພິ່ນກໍເອົາໄປນຳບໍ່ໄດ້. ພະທາດຫຼວງເຈດີ ເພິ່ນກໍເອົາໄປນຳບໍ່ໄດ້ ແຕ່ເອົາໄວ້ໃຫ້ເປັນຂອງລຸ້ນລູກລຸ້ນຫຼານ. ຖາມວ່າມີພະຍາມານບໍ່? ມີ. ພະພຸດທະອົງຍັງບອກວ່າ ມານບໍ່ມີ ບາລະມີບໍ່ເກີດ. ແຕ່ຖ້າເຮົາສະຕິເຮົາຂາດ ສະຕິເຮົາຕະເລີດ ກໍຊິເກີດປັນຫາ. ມານບໍ່ມີ ບາລະມີບໍ່ເກີດນະ. ມານກໍຄືຫຍັງ? ກໍຄືສັບພະສັດທັງຫຼາຍ ຫຼືວ່າສັດສາວາສິ່ງ ຫຼືວ່າຄົນ ຫຼືວ່າເທວະດາ ຫຼືວ່າທຶນຊັບເຮົາບໍ່ມີນະ ຄືອັນນີ້ແຫຼະຄືພະຍາມານ. ພະຍາມານນີ້ມັນມາຫຼາຍຮູບແບບ 108009 ປະການ ໂຍມພໍ່ໂຍມແມ່ໂຍມພີ່. ມັນເຮັດໃຫ້ເຮົາທໍ້ແທ້ ຖອຍກຳລັງໃຈ. ແຕ່ຖ້າເຮົາເຊື່ອໃນພະພຸດທະເຈົ້າ, ເຊື່ອໃນພະທຳ, ເຊື່ອໃນພະສົງ, ເຊື່ອໃນພໍ່ແມ່ຄູບາອາຈານຜູ້ປະຕິບັດສິນ, ປະຕິບັດທຳ, ປະຕິບັດດີ, ປະຕິບັດຊອບ, ບໍ່ຕ້ອງຢ້ານ. ຊິຢ້ານຫຍັງ? ໃນເມື່ອເຮົາສັດທາໃນພະພຸດທະເຈົ້າເຕັມຮ້ອຍ, ເຮົາເຮັດຍົກສະເກົ້າເທົ້າໃສ່ຫົວ. ເຖິງແມ້ວ່າຜູ້ອື່ນບໍ່ກິນບໍ່ທານ ກໍຍັງມີຜູ້ຕໍ່ໄປ. ເຖິງແມ້ວ່າຜູ້ນັ້ນບໍ່ກິນບໍ່ທານ, ເຖິງແມ້ຜູ້ນີ້ບໍ່ກິນບໍ່ທານ ກໍຍັງມີຜູ້ຕໍ່ໆໄປ. ຍ້ອນຫຍັງ? ຍ້ອນເຂົາເຈົ້າສັດທາໃນພະພຸດທະເຈົ້າ. ອຸປະມາສັນໃດກໍສັນນັ້ນເດີ ໂຍມພໍ່ໂຍມແມ່ໂຍມພີ່. ບຸນກຸສົນນີ້ ສຳຜັດດ້ວຍຕົນເອງ. ພະພຸດທະເຈົ້າວ່າ ປັດຈັດຕັງ ເວທິຕັບໂພ ວິນຢູຫີຕິ. ເຮົາຕ້ອງໄດ້ສຳຜັດຮູ້ໄດ້ສະເພາະຕົນເອງ. ກໍປຽບສະເໝີເໝືອນການນັ່ງສະມາທິພາວະນານີ້ແຫຼະ. ບາງຄູ່ບາງຄົນກໍນັ່ງແລ້ວເຈັບແຂ້ງເຈັບຂາ, ບາງຄູ່ບາງຄົນນັ່ງແລ້ວຍິ່ງມ່ວນເຂົ້າ ມ່ວນເຂົ້າ ມ່ວນເຂົ້າ. ຍ້ອນຫຍັງ? ຍ້ອນວ່າບຸນ, ຍ້ອນວ່າກຸສົນ, ຍ້ອນວ່າບຸນ, ຍ້ອນວ່າບາລະມີ. ຂຶ້ນຊື່ວ່າບຸນ, ຂຶ້ນຊື່ວ່າບາລະມີ, ຂຶ້ນຊື່ວ່າກຸສົນນີ້ນະ ມັນແຂ່ງກັນບໍ່ໄດ້ ພໍ່ອອກແມ່ອອກ. ເຮົາບໍ່ຮູ້ວ່າເຮົາເຮັດເຮົາສ້າງມາແຕ່ອະດີດຕະຊາດ ຮ້ອຍພົບພັນຊາດ. ແຂ່ງບຸນແຂ່ງບາລະມີມັນແຂ່ງບໍ່ໄດ້. ແຂ່ງເຮືອແຂ່ງພາຍນີ້ມັນແຂ່ງກັນໄດ້, ແຕ່ແຂ່ງບຸນແຂ່ງວາສະໜາແຂ່ງບາລະມີມັນແຂ່ງບໍ່ໄດ້. ຂະໜາດແຂ່ງເຮືອແຂ່ງພາຍແຂ່ງລົດ ເຕະບອກເຕະບານ ຫຼິ້ນກິລາກິລາ ກໍຍັງມີແຂ່ງເອົາທີໜຶ່ງ ທີສອງ ທີສາມ. ແຕ່ແຂ່ງບຸນແຂ່ງວາສະໜານີ້ແຂ່ງບໍ່ໄດ້. ຜູ້ໃດມີບຸນ ຜູ້ໃດມີບາລະມີ ຜູ້ໃດມີວາສະໜາແລ້ວ ເຮັດຫຍັງກະມີຜູ້ມາຊອກມາຊ່ອຍ. ຢ່າງພະອາຈານຊິສ້າງປະຕູໂຂງ ມີເຈົ້າພາບຈອງລະຍອດຊາຟ້າ. ຂະໜາດຍັງບໍ່ທັນໄດ້ສ້າງເລີຍ ເອີ່ຍຊື່ໆ ໂອ້ ຄອບຄົວຂ້ານ້ອຍ ລູກສາວຂ້ານ້ອຍ ຊິຮັບເປັນເຈົ້າພາບເຈົ້າສັດທາໃຫ້ເດີ. ຄືແມ່ອອກມິນິອິງເຈີບໍ ຈັ່ງໃດນີ້ລະ ແບຣນເຂົ້າປຽກ ກໍຢາກກິນຢາກທານ, ເຂົາເຈົ້າກໍຢາກກິນຢາກທານ, ເຂົາເຈົ້າກໍຢາກສ້າງຢາກສາ, ຢາກຮ່ວມອຸໂປໂມທະນາທານໄວ້ໃນພະພຸດທະສາສະໜາ. ຍົກໃສ່ເກົ້າເທົ້າໃສ່ຫົວ, ຄົນລອດຄົນຜ່ານເຂົ້າມາ ໂອ້ຍ ເຫັນບໍ່ ອັນນີ້ກະຂ້ອຍໄດ້ສ້າງໄດ໋ ຫຼຽວໄປເບິ່ງພູມອົກພູມໃຈ ໂອ້ ແຕ່ໃຫ້ລະມັດລະວັງຢູ່ໃສ ພໍ່ອອກແມ່ອອກ ລະມັດລະວັງພະຍາມານ. ມານນີ້ ໂອ້ຍ ມັນມາຮ້ອຍແປດພັນຢ່າງເດີ້. ຍິ່ງເຮົາມີບຸນເທົ່າໃດ ພະຍາມານແຮ່ງຫຼາຍ. ຄືພະພຸດທະເຈົ້າເຮົາລະບໍ? ພະພຸດທະເຈົ້າເພິ່ນເປັນຈັ່ງໃດ? ເທວະທັດ ເທວະທັດມາ ໂອ້ຍ ເຮັດໃຫ້ພະພຸດທະເຈົ້າທຸກສາລະພັດ ນາງຈິນຈະມານິກາ ພວກເດລັດຖີໃສ່ຮ້າຍປ້າຍສີພະພຸດທະເຈົ້າ ພະພຸດທະເຈົ້າກໍຍັງຜ່ານພົ້ນໄປດ້ວຍດີ. ຍ້ອນຫຍັງ? ຍ້ອນວ່າບຸນ ຍ້ອນວ່າກຸສົນ ຍ້ອນວ່າບຸນ ຍ້ອນບາລະມີ. ມີບົດສວດບົດໜຶ່ງເນາະ ນາງຈິນຈະມານິການີ້ນະ ໃນພະຫົງນີ້ນະ ນາງຈິນມານິການີ້ນະ ໂຍມພໍ່ໂຍມແມ່ໂຍມພີ່ ເປັນຍິງງາມໃນເມືອງສາວັດຖີ ງາມ ແຕ່ສັດທາໃນລັດທິພວກນຸ່ງຫຼົ່ມຫົ່ມຟ້າ ພວກຊີເປືອຍ. ບັດນີ້ພວກນຸ່ງຫຼົ່ມຫົ່ມຟ້າ ພວກຊີເປືອຍນີ້ເດືອດຮ້ອນ ບັດ ເດືອດຮ້ອນຫຍັງ? ເດືອດຮ້ອນວ່າຄົນນີ້ໄປສັດທາພະພຸດທະເຈົ້າໝົດ ແຕ່ເຈົ້າຂອງອົດໆຢາກໆ ອົດມື້ກິນມື້ ລູກສິດລູກຫາທີ່ເຄີຍສັດທາເຈົ້າຂອງ ແຕ່ໄປສັດທາພະພຸດທະເຈົ້າ ໄປສັດທາສາວົກຂອງພະພຸດທະເຈົ້າໝົດ ໄປສັດທາພະອານົນ ພະສາລີບຸດ ພະໂມກຄັນລານາ ພະສີວະລີ ພະອະນຸລຸດທະ ໄປສັດທາທາງພຸ້ນໝົດ ເຮັດໄປມາເຈົ້າຂອງອົດມື້ກິນມື້ ເພາະວ່າຫຍັງ? ເພາະບໍ່ມີຜູ້ສັດທາ ກໍເລີຍເກີດຄວາມເດືອດຮ້ອນ ເດືອດຮ້ອນຈິດ ເດືອດຮ້ອນໃຈ ເດືອດຮ້ອນກະລະມັງ ເດືອດຮ້ອນບາດ ເດືອດຮ້ອນທຸກອັນພັນຢ່າງ. ພໍລູກສິດມາກາບ ລູກສິດມາຫານາງຈິນຈະມານິກາ ກໍເລີຍຖາມວ່າ ໂອ້ ເປັນຈັ່ງໃດອາຈານ ວ່າຊັ້ນ ເປັນຈັ່ງໃດພໍ່ອາຈານ ຊ່ວງນີ້ເສົ້າໆໝອງໆ ຊ່ວງນີ້ຄືບໍ່ສົດບໍ່ຊື່ນ ຄືບໍ່ໃສ ຄືບໍ່ຍິ້ມແຍ້ມແຈ່ມໃສ ເປັນຈັ່ງໃດນໍ ວ່າຊັ້ນ. ພວກນຸ່ງຫຼົ່ມຫົ່ມຟ້ານີ້ກໍເລີຍບອກວ່າ ໂອ້ຍ ບໍ່ເປັນຈັ່ງໃດອີນາງເອີຍ ຊ່ວຍພໍ່ແດ່ເຖາະ. ເອົາ ເປັນຈັ່ງໃດລະ ບອກມາ. ໃຕ້ຫຼົ່ມຟ້ານີ້ບໍ່ມີຫຍັງທີ່ລູກເອົາໃຫ້ບໍ່ໄດ້ ນອກຈາກເດືອນກັບດາວຕາເວັນເທົ່ານັ້ນ. ຄືຈັ່ງຊີ້ ພະພຸດທະເຈົ້າ ພວກສະມະນະຫົວໂລ້ນ ມີກຸ່ມສະມະນະຂຶ້ນມາໃໝ່ ເປັນສາມສີ່ພັນອົງ. ຕອນນີ້ເຈົ້າເມືອງສາວັດຖີ ພວກພໍ່ຄ້າພານິດ ພວກພໍ່ຄ້າຊາວຂາຍ ພວກເສດຖີ ຄະຫະເສດຖີນັ້ນ ໄປຫັນສັດທາສະມະນະຫົ່ມເຫຼືອງໝົດ. ສ່ວນພໍ່ນີ້ ອົດໆຢາກໆ ເວົ້າໄປກໍໄຫ້ໄປເພິ່ນ ອົດໆຢາກໆ ອົດມື້ກິນມື້. ລູກເອີຍ ມາຊ່ອຍພໍ່ແດ່ເຖາະ. ນາງຈິນຈະມານິການີ້ກໍ ໂອ້ ມັນຊິຍາກອີຫຍັງ ອີພໍ່ເອີຍ ຄືລູກເວົ້ານັ້ນແຫຼະ ໃຕ້ຕະລ່າງຟ້ານີ້ ລູກເຮັດໄດ້ໝົດທຸກຢ່າງ ນອກຈາກເດືອນກັບດາວຕາເວັນເທົ່ານັ້ນທີ່ລູກເຮັດບໍ່ໄດ້. ນາງຈິນຈະມານິການີ້ກໍເລີຍບອກວ່າ ໂອ້ ໄປສືບລາວຖາມຂ່າວວ່າ ເບິ່ງດູພວກນີ້ ຊິຫຼິ້ນງານມັນຈັ່ງໃດໄດ້ ຄືມີຄົນສັດທາຫຼາຍແທ້. ກໍເລີຍໄປຖາມ ສືບຂ່າວຖາມຂ່າວວ່າ ໂອ້ ພວກນີ້ແມ່ນພວກຖືພົມມະຈັນ ພວກນີ້ພວກຖືພົມມະຈັນ ມີຊູ້ມີແຟນບໍ່ໄດ້ ນອນນຳຜູ້ຫຍ້າຜູ້ຍິງບໍ່ໄດ້. ກູຮູ້ລະ ກູຊິຫຼິ້ນງານມັນທ່ານີ້ລະ. ນາງຈິນຈະມານິການີ້ກໍອອກກົນອຸບາຍ ທຳທ່າໄປສັງຫັນສັນເພນໃດ໋ ແມ່ອອກເອີຍ. ດີ ລະວັງເດີ້ ຄູບາອາຈານເຮົາ ລະວັງໄວ້ ໄອ້ຈົວໄອ້ເນນເຮົາ ທຳທ່າໄປສັງຫັນສັນເພນລະຄູ່ມື້ ຄູ່ມື້ ໄປທຳທ່າສັງຫັນສັນເພນ ໄປສົ່ງເຂົ້າສົ່ງນ້ຳ ຖວາຍນ້ຳປານະ ເສັດຮຽບຮ້ອຍກໍທຳທ່າ ເດືອນໜຶ່ງ 2 ເດືອນ 3 ເດືອນຜ່ານໄປ ເຮັດທຳທ່າຕີສະໜິດ ຕີສະໜິດພະພຸດທະເຈົ້າ. ແຕ່ພະພຸດທະເຈົ້າເພິ່ນກໍເສີຍ ເພາະວ່າເພິ່ນກໍຮູ້ວ່າວິບາກກຳຂອງເພິ່ນ. ຫຼັງຈາກນັ້ນກໍເຮັດທຳທ່າໄດ໋ ຕອນເຊົ້າປະມານ 5 ໂມງ 6 ໂມງເຊົ້ານີ້ກໍຍ່າງອອກຈາກວັດພະເຊຕະວັນ ປັດກົ້ນປັບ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  ເຮັດໃຫ້ອອກຕົນຍາດໂຍມເຂົາເຈົ້າເຫັນເດ້ ວ່າ ໂອ້ ນາງຈິນຈະມານິກາ ໄປທາງໃດມາ? ຫວາຍ ຂ້ອຍກໍໄປນອນນຳພະມາ. ຫວາຍ ເຂົາເຫັນກໍຕົກໃຈແລ້ວມັນ. ບັດນີ້ 10 ປາກເວົ້າ 20 ປາກເວົ້າ ຕໍ່ໆໆໆໄປ ແລ້ວກະນາງຈິນຈະມານິການີ້ກໍເດືອນໜຶ່ງ 2 ເດືອນ 3 ເດືອນ 4 ເດືອນ 5 ເດືອນ ປາຍຜ່ານມາແລ້ວກໍເຮັດທ້ອງໃຫຍ່ຂຶ້ນ ໃຫຍ່ຂຶ້ນໄດ໋ ມັດໄປລາຍໃສ່ທ້ອງ. ພໍມັດໃສ່ລາຍປາດທ້ອງປຶບ ເປັນຈັ່ງໃດ? ເຮັດທຳທ່າຍ່າງມາແລ້ວໃກ້ຄອດແລ້ວ ບັດນີ້ຄົບ 8 ເດືອນ 9 ເດືອນ ພະພຸດທະເຈົ້າເພິ່ນກໍນັ່ງສະແດງທຳຢູ່ ນັ່ງສະແດງທຳຢູ່. ນາງຈິນຈະມານິການີ້ກໍມາແລ້ວ ບັດນີ້ ມາກະຫາຍພະພຸດທະເຈົ້າວ່າ ໂອ້ ສະມະນະຫົວໂລ້ນ ມຶງຍັງມານັ່ງເທດນັ່ງສອນຢູ່ນີ້ບໍ? ຄືມຶງບໍ່ເມືອຕັກນ້ຳຕັກທ່າ ໜຶ້ງເຂົ້າເປົ່າໄຟ ປັດກວາດເຮືອນຊານຢູ່ພຸ້ນ ຄືມານັ່ງເທດນັ່ງສອນຢູ່ນີ້ ວ່າຊັ້ນ. ວ້າຍ ພະພຸດທະເຈົ້າກັບອອກຕົນຍາດໂຍມນັ່ງຟັງຢູ່ນັ້ນກໍຕົກໃຈແລ້ວ ຕົກໃຈແລ້ວ ພໍ່ອອກແມ່ອອກແຖວນັ້ນກໍ ເອົາ ແມ່ນຫຍັງອີນາຍອັນນີ້ ວ່າຊັ້ນ. ມຶງຢ່າຫຍຸ້ງ ວ່າຊັ້ນ ຄອບຄົວມັນຊິລົ້ມກັນ ຜົວກັບເມຍຊິລົ້ມກັນ ສີໜ້າປັບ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  ຄົນເກັ່ງ. ບັດນີ້ພະພຸດທະເຈົ້າເພິ່ນກໍຊື່ໆຢູ່ ອີນາຍນາງຈິນມານິການີ້ກໍເຮັດທຳທ່ານັ່ງໂຈະແຈະໂຈະແຈະມາ ໄປເມືອ ດຶງແຂນພະພຸດທະເຈົ້າ. ພະພຸດທະເຈົ້າເພິ່ນກໍຢູ່ຊື່ໆຢູ່ ເພາະວ່າຫຍັງ? ເພາະວ່າເພິ່ນບໍ່ໄດ້ເຮັດຜິດເນາະ. ເພິ່ນບໍ່ໄດ້ມີລູກ ບໍ່ໄດ້ມີເມຍ ບໍ່ໄດ້ມີຄອບ ບໍ່ໄດ້ມີຄົວ ບໍ່ໄດ້ຫຼິ້ນຊູ້ແຟນສາວ ບໍ່ໄດ້ໄປຫຼັບໄປນອນນຳເຂົາ. ບັດນີ້ພະຍາອິນກໍຮ້ອນໄດ໋ ໂຍມພໍ່ໂຍມແມ່ໂຍມພີ່ເອີຍ ພະຍາອິນກໍຮ້ອນ ຮ້ອນວ່າ ໂອ້ ມື້ນີ້ຄືແປກແທ້ ບັນທຸກຳລັງ ໄອ້ບ່ອນຄອຍພະເຈົ້າຄອຍນັ່ງນີ້ຄືມັນຮ້ອນ ກໍເລີຍສ່ອງລົງມາ ສ່ອງລົງມາແຕ່ເທິງຟ້າພຸ້ນນະ ໂຍມພໍ່ໂຍມແມ່ໂຍມພີ່ເອີຍ. ສ່ອງລົງມາແຕ່ເທິງຟ້າ ປ້າ ເຫັນອີອັນນີ້ນະ ມາທຳຮ້າຍພະພຸດທະເຈົ້າ ກຳລັງໃສ່ຮ້າຍປ້າຍສີພະເຈົ້າພະສົງ ເບິ່ງ ກູຊິປອມລົງ. ບັດນີ້ພະອິນກໍແປງກາຍ ພະອິນກໍແປງກາຍລົງເປັນຕົວໜູເດ້ ບັດນີ້ ລົງໄປກັດໄອ້ເຊືອກທີ່ເພິ່ນມັດໃສ່ທ້ອງຫັ້ນນະ ໄປກັດເຊືອກທີ່ມັດໃສ່ທ້ອງນະ ກັດແລ້ວກໍທ່ອນໄມ້ ທ່ອນໄພລົງໄພລາຍນະ ຕົກລົງນັ້ນ. ກ່ອນຊິກັດກໍຖາມກັນກ່ອນໄດ໋ລະ. ນາງຈິນຈະມານິກາດ່າພະພຸດທະເຈົ້າ ດ່າຊີ້ນິ້ວປັບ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 . ເກັ່ງຜູ້ຍິງນີ້ນະ ເລື່ອງການໃສ່ຮ້າຍປ້າຍສີຄົນ ເລື່ອງການສ້າງເລື່ອງ ເກັ່ງອີໄອ້ນາງຈິນຈະມານິການີ້ນະ ຜູ້ຍິງນີ້ ສະໄໝນະ ດ່າພະພຸດທະເຈົ້ານີ້ ໂອ້ຍ ບໍ່ມີອັນທີ່ຈະເສຍ ບໍ່ມີທີ່ອັນຈະຫາຍລະ ພໍ່ອອກແມ່ອອກ ດ່າຊີ້ໜ້າປັບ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 . ແຕ່ພະພຸດທະເຈົ້າເພິ່ນກໍ ດູກ່ອນ ນາງຈິນຈະມານິກາເອີຍ ເລື່ອງທີ່ມັນເກີດຂຶ້ນ ມັນຈິງແທ້ບໍ່? ເອົາຂໍ້ມູນມາແຕ່ໃສ? ເລີ່ມສະຫງັກລະໄດ໋ ນາງຈິນມານິການີ້ເນາະ ເພາະວ່າມັນບໍ່ມີມູນຈິງ. ນາງຈິນຈະມານິກາເອີຍ ເລື່ອງທີ່ມັນເກີດຂຶ້ນນີ້ ເຮົາສອງຄົນຮູ້ກັນ ເຮົາສອງຄົນຮູ້ກັນວ່າມັນຈິງຫຼືເທັດ ມັນແທ້ຫຼືປອມ ວ່າເຈົ້າໃສ່ຮ້າຍປ້າຍສີຂ້ອຍບໍ່? ວ່າສິ່ງທີ່ເຈົ້າເວົ້າມານີ້ມັນແທ້ຄວາມຈິງບໍ່? ຖ້າບໍ່ແມ່ນແທ້ຄວາມຈິງນີ້ ຂໍໃຫ້ຟ້າຜ່າເຈົ້າ. ກໍປະມານນີ້ແຫຼະໄດ໋ ແຕ່ອັນນີ້ກໍຕື່ມໃສ່ໄດ້ ຟ້າຜ່ານີ້ໄປອອກເລີຍ ບໍ່ມີໃນຕຳລາເດ້ເວີຍ ບໍ່ມີໃນພະໄຕປິດົກ ບໍ່ມີໃນທຳມະບົດ. ຫາກວ່າເລື່ອງທີ່ເຈົ້າເວົ້າມາໝົດນີ້ບໍ່ມີຄວາມຈິງນີ້ ໃຜຊິຮັບຜິດຊອບ? ນາງຈິນຈະມານິກາໄດ້ຟັງກໍໜ້າລ້າຕາເຫຼີງໄປແລ້ວ. ຕາຍ ກູຕາຍແທ້ມື້ນີ້ ກູຕາຍແທ້ ກູ ກູຊິເອົາຫຼັກຖານມາແຕ່ໃສລະບັດນີ້? ແປັບໜຶ່ງກໍຖຽງປັບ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  ເອີຍ ມຶງໄປນອນນຳກູບ່ອນນັ້ນບ່ອນນີ້ ບ່ອນນີ້ບ່ອນນັ້ນ. ພະພຸດທະເຈົ້າກໍ ໃສຫຼັກຖານ? ໂຍມເອີຍ ໃສຫຼັກຖານ? ບໍ່ມີ ສະແດງວ່າເປັນຫຍັງລະ? ປັກປຳເນາະ. ອັນນີ້ເຂົາເອີ້ນວ່າປັກປຳ ໃສ່ຮ້າຍປ້າຍສີ ເຮັດໃຫ້ຜູ້ອື່ນເສຍຫາຍ ເຮັດໃຫ້ຜູ້ອື່ນເດືອດຮ້ອນ ໂດຍຫວັງວ່າຕົວເອງນີ້ ຫວັງວ່າຈະຫວັງລາບສັກກາລະໃຫ້ກັບຄົນທີ່ອັນນັ້ນເຈົ້າຂອງ. ຜົນສຸດທ້າຍມາ ພະຍາອິນນີ້ກໍປອມເປັນໜູນີ້ໄປກັດເຊືອກທີ່ມັດໃນອາລຸງປຸມເປົ້າ ປາກົດວ່າອີ່ຫຍັງ? ເຊືອກທີ່ມັດຜອງປຸມເປົ້າກໍຕົກລົງ. ນາງຈິດຈະມານິກາເຫັນຢ່າງນັ້ນກໍ ໂອ້ຍ ຮູ້ວ່າຕົວເອງນີ້ໃສ່ຮ້າຍປ້າຍສີພະພຸດທະເຈົ້າ, ຮູ້ວ່າຕົວເອງນີ້ໃສ່ຮ້າຍປ້າຍສີພະເຈົ້າພະສົງອົງເນນໃນວັດໃນວາ, ຮູ້ວ່າເຈົ້າຂອງນີ້ໃສ່ຮ້າຍປ້າຍສີແລ້ວກໍເຮັດຈັ່ງໃດລະ? ໜ້າລ້າຕາເຫຼືອງແລ້ວບັດນີ້ນະ. ໜ້າລ້າຕາເຫຼືອງ ອອກຕົນຍາດໂຍມຜູ້ມານັ່ງຟັງເທດຟັງທຳ ທັງຄະຫະເສດຖີ ທັງພະລາຊົງພະລາຊາວ ໂອ້ຍ ອີອັນນີ້ເບິ່ງ ມັນມັກໃສ່ຮ້າຍປ້າຍສີພະເຈົ້າພະສົງອົງເນນ ໃສ່ຮ້າຍປ້າຍສີພະພຸດທະເຈົ້າຂອງຂ້ອຍບໍ? ເປັນຈັ່ງໃດລະ ພໍ່ອອກແມ່ອອກ? ພວກເສນາສາມາດ ພວກລູກນ້ອງກໍຈັບນາງຈິດຈະມານິການີ້ ໂອ້ຍ ບາງຄົນກໍທັງກ້ອນດິນ ບາງຄົນເອົາຕີນ ບາງຄົນນີ້ເອົາຝ່າມື ບາງຄົນນີ້ ນາງຈິດຈະມານິການີ້ນອນເລີກນອນເລີຢູ່ນັ້ນແຫຼ້ວ. ບາງຄົນກໍຫ້າມ ອ້າວ ບາງຄົນກໍເຂົ້າໄປຮອດກໍຕີນຖືບມາແລ້ວເນາະ ໃສ່ຮ້າຍປ້າຍສີຄູອາຈານເຂົາ ໃສ່ຮ້າຍປ້າຍສີພະພຸດທະເຈົ້າ ໃສ່ຮ້າຍປ້າຍສີຄົນທີ່ເຂົາລົບນັບຖື. ນາງຈິດຈະມານິການີ້ກໍກຳລັງຄານອອກ ຄານອອກ ພໍອອກໄມ່ອອກແຖວນັ້ນ ຕີນຟາດ ຫຍ້ຳໆໆ. ຜົນສຸດທ້າຍມາ ນາງຈິດຈະມານິການີ້ກໍສິ້ນລົມຫາຍໃຈ ພໍອອກໄມ່ອອກ. ຖ້າພາສາບ້ານເຮົາ ຖ້າພາສານັກເລງເອີ້ນວ່າຕາຍຄາຕີນ. ເສັດຮຽບຮ້ອຍ ພໍ່ເຂົາກໍຊິຫາມອອກໄປ ພວກຝູງແຮງຝູງກາ ພວກໝານອກໝາໃນ ພວກນັ້ນກໍກັດທັງແຍ່ງກັນກິນ. ເສັດຮຽບຮ້ອຍ ແມ່ທໍລະນີດູດນາງຈິນນານິການີ້ລົງພື້ນແຜ່ນດິນຢູ່ເຊຕະວັນ. ນີ້ລະ ພໍ່ອອກແມ່ອອກເອີຍ ວິບາກກຳ ໂດຍການໃສ່ຮ້າຍປ້າຍສີພະເຈົ້າພະສົງອົງເນນ. ວິບາກກຳທີ່ໃສ່ຮ້າຍປ້າຍສີພະພຸດທະເຈົ້າ ໂດຍສະເພາະ ພໍ່ອອກແມ່ອອກ ເຮົາຜ້າເຫຼືອງນີ້ນະ ຜ້າເຫຼືອງນີ້ເປັນຈັ່ງໃດ? ເຮົານີ້ເຄົາລົບນັບຖືຕັ້ງແຕ່ແປ້ນປູ່ແປ້ນຍ່າ ຕັ້ງແຕ່ປູ່ຍ່າຕາຍາຍ ຕັ້ງແຕ່ປູ່ສັງກະສາ ຍ່າສັງກະສີ ຕັ້ງແຕ່ດຶກດຳບັນມາ ພະພຸດທະເຈົ້າເພິ່ນຍັງບອກວ່າ ໂອ້ຍ ຜູ້ໃດໄດ້ຫົ່ມຜ້າເຫຼືອງ ເຫັນບໍ່ ປູ່ຍ່າຕາຍາຍເຄີຍເຮັດເຄີຍຜ່າເຄີຍທຳ ຜູ້ໃດໄດ້ໃສ່ຜ້າເຫຼືອງແລ້ວລະ ໂອ້ຍ ດີອົກດີໃຈ ບໍ່ກ້າດ່າ ບໍ່ກ້າຫຍັງ. ຍ້ອນຫຍັງ? ຍ້ອນຢ້ານບາບ ຍ້ອນບາບຕິດຕົວ. ມັນບໍ່ໄດ້ຕິດຕົວຢ່າງດຽວໃດ ມັນຕິດທັງຄອບທັງຄົວ. ຄູ່ມື້ນີ້ແຮ່ງກຳຕິດຈະລວດ ໂຍມພໍ່ໂຍມແມ່ໂຍມພີ່ເອີຍ. ພະອາຈານຍັງວ່ານີ້ລະ ຢາກຈະເຕືອນອອກຕົນຍາດໂຍມທີ່ບໍ່ທັນຮູ້ເນາະ ກະແສໂຊຊຽວ ຄູ່ມື້ນີ້ກະແສໂຊຊຽວແຮ່ງໂດ່ງແຮ່ງດັງ. ອັນໃດທີ່ມີຄວາມຈິງ ອັນໃດທີ່ບໍ່ມີຄວາມຈິງ ເຮົາໃຫ້ລະມັດລະວັງພະເຈົ້າພະສົງອົງເນນ ເຫັນບໍ່ ຄູ່ມື້ນີ້ ບາງທີເພິ່ນກະຕັ້ງໃຈບວດຮຽນຊື່ໆ ບໍ່ໄດ້ເອົາຈິງ ບໍ່ໄດ້ເອົາຈັງ. ຮຽນຈົບແລ້ວເພິ່ນກະສິກອອກມາເຮັດວຽກເຮັດງານ ກະເປັນຄົນຮູ້ຜູ້ດີຂອງປະເທດຊາດບ້ານເມືອງເດ້ລະ. ເຫັນບໍ່ ຄູ່ມື້ນີ້ກະອອກຕົນຍາດໂຍມເປັນອາທິດອາຈານ ມາເຮັດງານຊ່ວຍປະເທດຊາດບ້ານເມືອງກະຫຼາຍຄົນ. ກະໄດ້ມາຈາກຫຍັງ? ໄດ້ມາຈາກວັດ ໄດ້ມາຈາກວາ ໄດ້ມາຈາກຄວາມຮູ້ຈາກພໍ່ແມ່ຄູບາອາຈານນີ້. ນາງຈິນຈະມານິການີ້ເປັນນາງທີ່ເປັນຕົວຢ່າງໃຫ້ເຮົາໄດ້ເບິ່ງໄດ້ເຫັນລະເດີ ໂຍມພໍ່ໂຍມແມ່ໂຍມພີ່ເດີ ວ່າວິບາກກຳ ກຳມຸນາວັດຕະຕິໂລໂກ ສັດໂລກຍ່ອມເປັນໄປຕາມກຳ. ເຮັດດີກະໄດ້ດີ ເຮັດຊົ່ວກະໄດ້ຊົ່ວ. ບາບຢູ່ນຳຜູ້ທຳ ກຳຢູ່ນຳຜູ້ສ້າງ. ຖ້າຜູ້ໃດສ້າງອັນໃດກະໄດ້ອັນນັ້ນ. ໃຈໃສເປັນບຸນ ໃຈຂຸ້ນເປັນບາບ ໃຈມາຍຸມາຍາບເປັນທັງບາບທັງບຸນ. ຄູ່ມື້ນີ້ ໂອ້ຍ ໃຈມາຍຸມາຍາບ ຈັກຜີຈັກຄົນເຂົ້າຊອກເຂົ້າສິງ ບາງສາມມື້ດີສີ່ມື້ຮ້າຍ ພໍ່ອອກແມ່ອອກເອີຍ.